ປ້າ ທຸກຄົນ ນີ້ ເລົ້າເຂົ້າເພິ່ນອັນນີ້ນະ ອັນນີ້ຖືວ່າງາມຂະໜາດ. ປູ ອັນໜຶ່ງ ໜ່ວຍລະແສນ ເພິ່ນເຮັດມ້ວຍໜຶ່ງເຂົ້າ. ກາບທັກທາຍສະບາຍດີ ແລະ ສະຫວັດດີນະທຸກຄົນ ມາພົບກັບຊ່ອງບ່າວມົກຕາມສະໄຕອີກຄືເກົ່າ. ມື້ນີ້ມາເລາະເຂດທາງໝູ່ບ້ານຝົນບົກນະ ມື້ນີ້ນະ ຖືວ່າກະເປັນເຂດຊົນນະບົດຄືກັນນະ. ມື້ນີ້ນະ ເຮົາກະຊິໄດ້ເລາະກັບບ່າວຈຶກເຮັກເລີສອງຄົນອີກມື້ນີ້. ເອົ້າ ແນວໃດ? ສະບາຍດີ ສະບາຍດີນ້ອງ FC ບ່າວມົກ. ມື້ນີ້ຖືວ່າມີໂອກາດແດ່ ແລ້ວກະພາກັນເລາະ. ອັນນີ້ກໍບໍ່ໄດ້ເຊົ້າແລ້ວເນາະ ຊິເຂົ້າ 10 ໂມງທຸກຄົນນະ 10 ໂມງເຊົ້າແລ້ວອັນນີ້ນະ. ມາສອງຄົນ ຈຸດປະສົງມື້ນີ້ຮະ ມາຫາເລາະເບິ່ງຜູ້ຊາຍຜູ້ສາວນີ້ນະ. ຂາດເນາະ ຂາດອ້າຍຂາຫື່ນເພິ່ນມື້ນີ້ ບໍ່ໄປນຳແລ້ວອັນນັ້ນ ເພາະວ່າມັກນອກໃຈລູກໃຈເມຍ. ຄັນວ່າໄປມີຜູ້ສາວສາມຄົນກໍບໍ່ໃຫ້ລົມ ລົມຜູ້ດຽວໝົດ ເອົາຜູ້ດຽວໝົດ. ອັນນີ້ມາແຕ່ໃສອັນນີ້? ບໍ່ ມາແຕ່ຫຼິ້ນ ມາແຕ່ຫຼິ້ນ. ຢ້ານວ່າມາແຕ່ຊູເມຍຢູ່ໃນນີ້ ບໍ່ແມ່ນເນາະ. ມາແຕ່ຫຼິ້ນ ມາແຕ່ຫຼິ້ນ ຍັງໂສດ ຍັງໂສດ ຍັງໂສດ. ໂອ້ ເພິ່ນວ່າຍັງໂສດ ເພິ່ນນີ້ນະ. ໄປ ເຮົາກໍຊິໄປຫາເລາະແຖວເຂດນັ້ນນະ. ໄປ ບ່າວຈຶກນຳນະ ຍ່າງກ່ອນ ເປັນໄກໃຫ້ກ່ອນນະ. ເມືອປະເດີໄດ້. ໂອເຄ ໂອເຄ. ອັນນີ້ກໍຊິເປັນອີກໝູ່ບ້ານຂອງເພິ່ນນະທຸກຄົນນີ້. ໂອ້ ໂອ້ ບ້ານເພິ່ນນີ້ມີຕົ້ນຕານອີກສາມຕົ້ນນີ້ ລຽນກັນຄັກອີ່ຫຼີ. ພຸ້ນ ນີ້ຊິເປັນເລົ້າເຂົ້າຂະເຈົ້າເພິ່ນນະໂຕນີ້. ເຮັດຫຍັງຢູ່ແມ່ເຖົ້າ? ເຮັດພະເລີຢູ່. ບໍ່ໄດ້ໄປໃສບໍ່? ໄປ ເຈົ້າຫະ? ຈະໄປໃສ ບໍ່ເຫັນຮຸ່ງ. ຢູ່ກັບຫຼານສອງຄົນນີ້ຫັ້ນບໍ່? ຢູ່ກັບຫຼານສອງຄົນນີ້. ຢູ່ກັບລູກ. ອັນນີ້ກໍຫຼານລູກ. ອັນນັ້ນລູກຫຼານຂ້ອຍຫັ້ນເອົາຜົວແລ້ວເຂົາປະ. ເອົາຜົວບ້ານໃດ? ເອົາຜົວ ອັນນີ້ເລີບ້ານແກງນີ້ເລີ ບໍ່ຈັກບໍ່? ເອົາອະລອຍບ້ານແກງບໍ່? ເຈົ້າບໍ່ຈັກບໍ່? ຮູ້ຢູ່ ຮູ້ຢູ່ ຊະ ຄິດວ່າຢູ່ໃສ. ສອງຄົນ. ແມ່ມັນໄປຫາໜໍ່ເຫຼົ້າ. ໄປ ເອົາມາຕັ້ງແຕ່ອອກແຕ່ກະເຊີກ. ຢູ່ກຳ ຢູ່ໄພສາມມື້ ສາມມື້. ໄປເອົາ ມັນໄຂ້ ມັນບໍ່ສະບາຍ ມັນໂຊ. ແລ້ວເຂົາປະເອົາໄວ້ ເຂົາບໍ່ໄດ້ ບໍ່ໄດ້ປົວ ບໍ່ໄດ້ເບິ່ງ ແລ້ວເອົາມາຢູ່ພີ້. ເຊື່ອກໍເອົາ ເອົາແລ້ວກໍເຂົາປົວ ເຂົາເປັນຢູ່ນີ້ແຫຼະ ດີແລ້ວກໍມັນບໍ່ມັກຫຍັງລະ ເມືອເລີຍນີ້ເນາະ. ເຈົ້າບໍ່ເບິ່ງ. ໄປກໍເດີແມ່ເຖົ້າເດີ. ນີ້ໃຫຍ່ແລ້ວ. ໂອ້ ນີ້ ພຸ້ນໄດ໋ເພິ່ນກໍໄປຊິເລີບາດນີ້ນະ ບໍ່. ອັນນີ້ກໍຊິເປັນເຮືອນເພິ່ນ ອັນນີ້ກໍນະ ໂອ້ ໜ້າຈະບໍ່ໄດ້ໃຊ້ຫຍັງມັ້ງອັນນີ້ນະ. ນີ້ ເລົ້າເຂົ້າແຕ່ກີ້ແຕ່ກ່ອນຂອງເພິ່ນນີ້. ອັນນີ້ກໍຊິເປັນຄອກໄກ່ເພິ່ນ ອັນນີ້ບໍ່ແມ່ນເລົ້າເດ້ ນີ້ຄອກໄກ່ເພິ່ນນີ້. ໂອ້ ເລົ້າເກົ່າເພິ່ນນີ້ຍັງເອົາຂີ້ຄວາຍນະປົກອັນນີ້ນະ. ເຂົ້າບໍ່? ໃສ່ເຂົ້າບໍ່ນີ້ນີ້? ເຮົາກໍຊິ ນີ້ເຮືອນຫຼັງນີ້ເພິ່ນກໍຍັງໃສ່ອັນຝາໄມ້ຢູ່ນະ. ເຮົາກໍຊິໄດ້ເລາະໄປພຸ້ນແຫຼະທຸກຄົນເອີຍ ບາດນີ້. ເຮືອນນີ້ມາສະດຸດຕານະທຸກຄົນນະ ຫຼັງນີ້ນີ້ ມີໂຮງປັ່ນເຂົ້າຈິ້ວ. ໄປໃສລະອັນນີ້ຮະ? ໂອ້ ລົດໂຮງປັ່ນເຂົ້າ ມັນຊິເປັນແບບລຸ້ນຕົວນ້ອຍນະນີ້ນະ ນີ້. ໂອ້ ເຮືອນນີ້ມີລົດປັ່ນເຂົ້ານະທຸກຄົນ ກັບໂຮງສີເຂົ້ານຳນີ້ ໂຮງປັ່ນເຂົ້າຈິ້ວເພິ່ນ. ໂອ້ ໂອ້ຍ ຢູ່ພຸ້ນເປີດສຽງຕູ້ຢູ່ພຸ້ນນີ້. ໂອ້ ມາສະດຸດຕານີ້ ເລົ້າເຂົ້າເພິ່ນໄດ້ນີ້ ໄດ້ນີ້. ຖືວ່າເປັນເຮືອນຊານບ້ານຊ່ອງເພິ່ນກໍສະອາດດີຢູ່ນະທຸກຄົນ ນີ້. ເລົ້າເຂົ້າເພິ່ນນະນີ້. ອັນນີ້ຊິເປັນກອງໄມ້ ອັນນີ້ເພິ່ນຊິເອົາເຮັດພື້ນນະນີ້ນະ ບໍ່ແມ່ນແມ່ນຫຍັງ ໄມ້ທີ່ມັນຕາຍແລ້ວ ເພິ່ນກໍຕັດມາດັງໄຟນະ. ນີ້ ເລົ້າເຂົ້າເພິ່ນໄດ໋ນີ້. ອັນນີ້ກໍຊິເປັນອີກເລົ້າເຂົ້າເພິ່ນອີກອັນໜຶ່ງນະ ໂຕນີ້ນະ. ອັນນີ້ກໍເພິ່ນກໍຊິໃສ່ເຂົ້າຄືກັນ ໂຕນີ້ກໍ ເຮົາຊິໄປເຮືອນຫຼັງນັ້ນກໍບໍ່ໄດ້ນະ ເພິ່ນເປີດເພງນະທຸກຄົນ. ເຮົາຊິໄດ້ເລາະກັບຫຼັງໄປພຸ້ນກ່ອນ ໄປຫາທາງບ່າວຈຶກເຮກເລີເພິ່ນກ່ອນບາດນີ້. ນີ້ ມາສະດຸດຕາເຮືອນຫຼັງນີ້ ໂອ້ ເພິ່ນເຮັດໃໝ່ນີ້ ງາມດີຂະໜາດນີ້ນະທຸກຄົນ. ໂອ້ ດູນີ້ ໂອ້ ເລົ້າເຂົ້າເພິ່ນເດ້ນີ້ ກົກໝາກຄົງໝາກຂາມເພິ່ນ. ໂອ້ ນີ້ ໂອ້ ໂອ້ ອັນນີ້ຊິເປັນເຮືອນຄົວເພິ່ນນະ ນີ້ເຮືອນໃຫຍ່ເພິ່ນຊິຢູ່ພຸ້ນ. ອັນນີ້ເພິ່ນຊິເອົາໄວ້ດັງໄຟໃນເຮືອນນີ້ນະ. ນີ້ທຸກຄົນນີ້ ອັນນີ້ກໍຊິເປັນເຮືອນຄົວຂອງເຂົາເຈົ້າເພິ່ນນະນີ້. ພາກັນເຮັດຫຍັງມັນນີ້ນີ້ ບໍ່ ສວນຜັກນີ້. ອັນນີ້ເພິ່ນຊິຂຸດເຮັດສວນຜັກເພິ່ນນີ້ນະທຸກຄົນ. ຜູ້ໃດນີ້ ເອື້ອຍ ຫຼືວ່າ ໝູ່ ໝູ່ຜູ້ນີ້. ມາເບິ່ງຜູ້ສາວ ຜູ້ສາວ ຫຼືເມຍເຂົາ ອັນນີ້ຂຸດອັນ ເມຍເຂົາ ເຈົ້າໄດ້ສະ ເມຍເຂົາໝົດ. ເອີ ຄິດວ່າຜູ້ສາວໄດ໋. ບໍ່ມີ ເອົາຜົວແຕ່ອາຍຸຈັກປີນີ້ຮະ? ເຈົ້າຮະ? 15 15 ອັນນີ້ຈັກປີອັນນີ້ຮະ? 18 18 ເອີ ເພິ່ນເອົາຜົວແຕ່ອາຍຸ 15 ປີພຸ້ນເດ້ເພິ່ນ. ອັນນີ້ເພິ່ນຊິໄດ້ຂຸດເຮັດນານຜັກເພິ່ນນີ້ນະທຸກຄົນນະ. ມາຕອນເທິງ ອັນນີ້ກໍຊິເປັນອີກລັອກໜຶ່ງເຮືອນເພິ່ນນະນີ້ ນີ້ ໂອ້ ເຈົ້າຂອງເຮືອນເພິ່ນບໍ່ຄ່ອຍຢູ່ນະ ໂຕນີ້ນີ້. ອັນນີ້ກໍຊິເປັນນ້ຳບາດານເພິ່ນໂຍມເອົານີ້ນະ ໃນເຮືອນເພິ່ນ ໂຍມກໍຊິອອກ ເພິ່ນໃຊ້ປະຈຳ. ມັນຊິ ໂອ້ ເຮືອນເພິ່ນນີ້ພຸ້ນ ແຕ່ລະຫຼັງຄານະ ບາງທີກໍຕິດກັນ ອັນນີ້ກະ ອັນນີ້ໜ້າຊິເປັນເຮືອນເຈົ້າດຽວ. ໂອ້ ຂຶ້ນໄປພຸ້ນກໍຍັງຢູ່ ແຕ່ບໍ່ຫຼາຍ. ໂອ້ ໝານ້ອຍນີ້ ໂອ້ ອັນນີ້ກໍຊິເປັນເລົ້າເຂົ້າເຂົາເຈົ້າເພິ່ນ. ອັນນີ້ນີ້ຊິເປັນດິນແບບເປັນລັອກເປັນລັອກໄປເນາະ. ນີ້ ອັນນີ້ກໍຊິເປັນອີກເຮືອນຫຼັງໜຶ່ງທີ່ອັນນັ້ນນະ ເຈົ້າຂອງເຮືອນເພິ່ນບໍ່ຢູ່ນະທຸກຄົນ. ເຮົາກໍຊິໄດ້ຂຶ້ນເລາະໄປທາງນີ້. ອັນນີ້ກໍຊິເປັນທາງໝູ່ບ້ານເພິ່ນນະ ທີ່ໄປ ມັນຊິອອກໄປທາງເມືອງພຸ້ນ ອັນນີ້ນະ. ໂອ້ ມາຮອດນີ້ກໍຫຼັງຄາເຮືອນເພິ່ນກໍໃຫຍ່ຢູ່ນະທຸກຄົນ. ເຮືອນຫຼັງນີ້ກໍຊິງາມ ເພິ່ນຊິແຍກອອກເປັນລັອກເປັນລັອກໄປນະນີ້ນະ. ເຊິ່ງວ່າເຮົາຊິຍ່າງກໍບໍ່ໄດ້ເນາະທຸກຄົນ ມັນໄກນະ. ໂອ້ ເຮືອນຫຼັງນີ້ນີ້ໃຫຍ່ຂະໜາດ ຖືວ່າອັນດັບໜຶ່ງເຮືອນ ເຮືອນຫຼັງນີ້ເພິ່ນນະນີ້. ໂອ້ ມີລົດວີໂກ້ເດ້ ທາງເຂດນີ້ນະ. ອອກມາເຂດນີ້ກະເພາະວ່າເຮືອນເພິ່ນກະຊິໄດ້ ຫ່າງໆກັນແດ່ທຸກຄົນເອີຍ ທາງເຂດນີ້ນະ ເພາະວ່າເຮົາສະດຸດຕານະ ມີເຮືອນຫຼັງໜຶ່ງນະ ສາມຊັ້ນ ທີ່ເພິ່ນຍັງເຮັດບໍ່ແລ້ວ ນີ້ກໍເປັນເຮືອນຫຼັງນີ້ເອງນີ້ທຸກຄົນ. ນີ້ ໂທ້ ເບິ່ງເດີ ແຕ່ເກີດມາບໍ່ເຄີຍເຫັນເດີເຮືອນຫຼັງນີ້ ຖືວ່າສູງເປັນທີ່ສົມຄວນນີ້ນະ. ໂອ້ ເຊິ່ງວ່າເຂົາເຈົ້າເຂົາບໍ່ຢູ່ເຮືອນນະນີ້ ຊິເປັນໝູ່ບ້ານເພິ່ນ ເປັນລັອກເປັນລັອກໄປນະນີ້. ເຮືອນຫຼັງນີ້ນີ້ປະມານຢູ່ 6-7 ປີ ຫຼືວ່າເຂົາຕັ້ງມາໜ້າຈະກວ່າແລ້ວ 6-7 ປີ ມັນສູງແຮງຂະໜາດນີ້ທຸກຄົນ. ໂອ້ໂຫ ເກີດມາບໍ່ເຄີຍເຫັນນີ້ ທີ່ວ່າເປັນເຂດນອກທີ່ສຸດນະ ທີ່ເຄີຍເຫັນເຮືອນສາມຊັ້ນ ຖືວ່າຍັງມີຄົນຂຶ້ນຢູ່ ຢູ່ເທິງນະ ແຕ່ວ່າຢູ່ລຸ່ມກໍຍັງເຮັດບໍ່ແລ້ວປານໃດນະ ເພິ່ນຕໍ່ຂຶ້ນຈົນສາມຊັ້ນນີ້. ເຮົາຊິໃຫ້ເຫັນພາບບັນຍາກາດຄັກໆເລີຍນີ້ທຸກຄົນ. ໄປຂຶ້ນເບິ່ງ ໂອ້ໂທ້ ໄປເຫັນ ອັນນັ້ນກໍຊິເປັນອີກໝູ່ບ້ານຫຼັງໜຶ່ງນະ ບໍ່ແມ່ນນະ ເຮືອນອີກຫຼັງໜຶ່ງ ເວົ້າຜິດ. ອັນນີ້ຊິເປັນເຮືອນເພິ່ນ. ຕອນນີ້ເຮົາກໍເຂົ້າມາຮອດບ້ານກະແສນເປັນທີ່ຮຽບຮ້ອຍ ຍັງຖ້າບ່າວຈຶກເຮັກເລີເພິ່ນມານຳຫຼັງນະນີ້. ໂອ້ ໜ້າຊິແມ່ນເພິ່ນແຫຼະອັນນີ້ນີ້. ໂອ້ ເຮັດຫຍັງ? ຫາກໍມາ. ອັນນີ້ຊິເປັນສຸກສາລາ ແມ່ນ ອັນນີ້ຊິເປັນສາລາ ອັນນີ້ຊິເປັນວັດແບບເພິ່ນເຮັດບຸນ 3 ປີເພິ່ນເຮັດເທື່ອໜຶ່ງ ຖາມເພິ່ນແລ້ວນີ້. ໂອ້ ເຮືອນຫຼັງນີ້ນີ້ຖືວ່າຍັງເປັນເອົາໄມ້ຢູ່ນະທຸກຄົນນີ້ ເອົາໄມ້ ເພິ່ນເອົາໄມ້ມຸງຫຼັງຄານີ້ ເພິ່ນໜ້າຊິໜີບໄວ້ນະ ເຮືອນຫຼັງນີ້ນີ້. ໂອ້ ອັນນັ້ນກໍຊິເປັນເຮືອນຄົວເພິ່ນ. ຖືວ່າບ້ານກະແສນນີ້ກະຍັງຢູ່ໃນເຂດຊົນນະບົດຢູ່ທຸກຄົນ. ນີ້ ອັນນີ້ຊິເປັນເລົ້າເຂົ້າເພິ່ນ ໜ້າຊິບໍ່ໄດ້ໃຊ້ງານແລ້ວ. ຫຼັງນັ້ນກະມຸງໄມ້ຄືກັນທຸກຄົນ. ນີ້ ເຮືອນຊານບ້ານຊ່ອງເພິ່ນ ເພາະວ່າເຮົາມາສວາຍແລ້ວນີ້ນີ້ ບໍ່ວ່າມັນ ເພິ່ນກະຢູ່ບໍ່ຄ່ອຍຫຼາຍປານໃດນີ້. ເຮືອນເພິ່ນຫຼັງນີ້ໜ້າຊິມີຢູ່ບໍ່ຄົນຢູ່ນີ້ ຫຼືວ່າບໍ່ມີ? ເພິ່ນບໍ່ຢູ່ເຮືອນຫຼັງນີ້. ດຽວເຮົາຊິໄປຫາຖາມຜູ້ເຖົ້າເພິ່ນຢູ່ແຖວບ້ານກ່ອນ. ພຸ້ນ ໄປໃສຫຳ? ບໍ່ ຜູ້ເຖົ້າຜູ້ແກ່ເພິ່ນຢູ່ບ້ານນີ້ນະ ບາງຄົນເພິ່ນກໍອອກໄປໄຮ່ໄປນາໝົດນີ້. ເຮັດຫຍັງພໍ່ເຖົ້າ? ຊິໄປໃສລະນີ້ຈານ? ເມືອກ່ອນບໍ່ນີ້ບໍ່? ພາກັນເຮັດຫຍັງອັນນີ້ພໍ່ເຖົ້າ? ເຮັດພຽງລາວໄມ້ ເຮັດພຽງອັນນັ້ນ ເຮັດຫວດບໍ່? ຕອກມວຍ ເຮັດມວຍ. ຂາຍເທົ່າໃດ? ເອົາຫຍັງ ຂາຍແບບນີ້. ພາກັນຢູ່ເຮືອນ ບໍ່ໄດ້ໄປໃສເນາະ. ປີນີ້ບໍ່ໄດ້ປູກມົງປູກມັນບໍ່ປີນີ້ນະ? ບໍ່ແລ້ວ ທາງຜູ້ນັ້ນປູກໜ້ອຍ ເຂົາປູກແລ້ວ ເຂົາປູກບໍ່ຫຼາຍແລ້ວ ມີແຕ່ງົວກິນແຕ່ປູກເນາະ ຫົວກໍບໍ່ຂາງ. ບຸກໝົດ. ຄືແມ່ນີ້ຢູ່ປູກຢູ່ໄຊ ໄປໃນໄຊກະຖືກກັນເຖົ້ານີ້ເປັນປູກມັນລູກເອີຍ. ເປັນຫຍັງອັນນີ້ບໍ່ແມ່ເຖົ້າ ຄືວ່າສັກໄມ້ກັນເຖົ້າໄປ? ມັນຂັດເອົາເຂົ້າ ບໍ່ເຫັນຮຸ່ງ. ເຫັນຮຸ່ງເນາະ ເພິ່ນ ເພາະວ່າເພິ່ນ ຂໍຖາມເດີ ຂໍອະນຸຍາດຖາມແດ່ ອາຍຸຈັກປີແລ້ວເຈົ້ານະ? ບໍ່ ຈັກທັງໝົດແລ້ວ ບໍ່ຈັກເນາະ ປະມານ 60 70 ໄດ້ບໍ່? ໄດ້ຢູ່ແລ້ວ. ຖ້າພໍ່ເຖົ້າເພິ່ນນີ້ເທົ່າໃດ 80 ໄດ້ບໍ່ພໍ່ເຖົ້າ ຫຼືກວ່າ? ຮອດບໍ່? ກວ່າແລ້ວ 80. ໂອ້ ກະ 80 ປາຍ ອາຍຸເພິ່ນ. ກໍເຮົາອອກທະຫານນັ້ນ 85. 85. 85. ອອກແຕ່ທະຫານ. ຫຼາຍເບິ່ງແຕ່ນີ້ຊິ ມັນບໍ່ເຫັນຮຸ່ງ ແຕ່ເກົ່າ ຮອດນີ້ ຊິເຂົ້າ 80 90 ໄດ້ເຈົ້ານີ້ ຖືວ່າຍັງໜຸ່ມເຕີບ ພໍ່ເຖົ້າເພິ່ນນີ້ເນາະ. 90 ເຖົ້າກໍຫຼາຍແລ້ວ. ຖືວ່າອອກທະຫານນີ້ໄດ້ຫຼາຍປີເຕີບເນາະ. ໂອ້ ອອກທະຫານ 85 85 ເພາະວ່າເພິ່ນນີ້ນະຊິໄດ້ແລ້ວປະມານ ອັນອອກນີ້ປະມານໄດ້ບໍ່ 10 ປີ ຫຼືວ່າກວ່າແລ້ວ? ໂອ້ ຈາກທະຫານ ແລ້ວ 10 ປີ ລະດັບ 20 ພຸ້ນແຫຼະເນາະ. ໂອ້ຍ ແຕ່ກີ້ແຕ່ກ່ອນເປັນທະຫານຢູ່ໃສນີ້ບໍ່ພໍ່ເຖົ້າ? ເອີ ທະຫານນີ້ເລີຍ ທະຫານອິດສະຫຼະນີ້ແຫຼະ. ເອີ ທະຫານອິດສະຫຼະ ເພິ່ນເປັນທະຫານອິດສະຫຼະ ແຕ່ຄາວຫວ່າງຫັ້ນພຸ້ນເນາະ. ເອີ ແຕ່ຄາວເກີດເສິກເກີດເສືອ. ເອີ ອິດສະຫຼະ ທະຫານ. ອ່ະ ໄປກັນເດີພໍ່ເຖົ້າເດີ ມື້ນີ້ເດີ. ເຮົາກໍຊິໄດ້ໄປກັນນະທຸກຄົນ. ອັນນີ້ຄືຊິເຮືອນຂອງພໍ່ເຖົ້າເພິ່ນຢູ່ແຖວເຂດນີ້ ຖືວ່າເຮືອນຊານບ້ານຊ່ອງເພິ່ນກະຖືວ່າໃຫຍ່ເປັນທີ່ສົມຄວນແລ້ວນະບ້ານນີ້ນະ. ເຂດນີ້ ອັນນີ້ກະຊິເປັນເຮືອນເພິ່ນ ອັນນີ້ເພິ່ນມ້າງອອກແລ້ວ. ເຮົາຊິໄດ້ເລາະໄປທາງພຸ້ນກັນທຸກຄົນບັດນີ້.